ວັນທີ 21 ຕຸລາ 2025 ຜ່ານມານີ້, ເຈົ້າໜ້າທີ່ພະແນກສືບສວນສອບສວນ ຮອງຕຳຫຼວດ ປກສ ແຂວງຫົວພັນ ໄດ້ນຳຕົວທ້າວ ຫຳພອນ ອາຍຸ 30 ປີ ປະຊາຊົນບ້ານສີບຸນເຮືອງ ເມືອງສົບເບົາ ແຂວງຫົວພັນ ມາຈຳລອງເຫດການຄືນ, ເຊິ່ງທ້າວ ຫຳພອນ ໄດ້ໃຫ້ການຮັບສາລະພາບການກະທຳຜິດຂອງຜູ້ກ່ຽວວ່າ ໃນໄລຍະຜ່ານມາ ຕົນເອງໄດ້ຕິດຢາເສບຕິດ ແລະ ໄດ້ລັກເຄື່ອງຢູ່ພາຍໃນເຮືອນຂອງຕົນເອງໄປຂາຍເພື່ອຊື້ຢາເສບຕິດ ແລະ ຫຼິ້ນກິນຟຸມເຟືອຍ, ອາລະວາດຄອບຄົວ, ເຮັດໃຫ້ຄອບຄົວບໍ່ມີຄວາມສະຫງົບ. ສຶກສາອົບຮົມຫຼາຍຄັ້ງແລ້ວ, ແຕ່ບໍ່ມີການປ່ຽນແປງ. ຄອບຄົວ ແລະ ຍາດພີ່ນ້ອງໄດ້ສົ່ງຕົວຜູ້ກ່ຽວໄປບຳບັດຕັດຢາເສບຕິດສອງຄັ້ງແລ້ວ, ແຕ່ພໍກັບມາກໍຍັງເສບຢາເສບຕິດອີກ. ຕົກມາຮອດວັນທີ 5 ກັນຍາ 2025 ເວລາ 16 ໂມງແລງ, ທ້າວ ຫຳພອນ ໄດ້ບອກນາງ ລີ ຜູ້ເປັນເອື້ອຍຄີງຂອງຜູ້ກ່ຽວ ນັ່ງຕຳຫູກຢູ່ໃນເຮືອນໄປໜຶ້ງເຂົ້າ, ແຕ່ນາງ ລີ ບໍ່ທັນໄປ. ໄດ້ປະມານ 10 ນາທີ, ຜູ້ກ່ຽວຈຶ່ງໄດ້ບອກນາງ ລີ ອີກເປັນຄັ້ງທີສອງ, ແຕ່ນາງ ລີ ບໍ່ທັນໄປ. ຈາກນັ້ນ ທ້າວ ຫຳພອນ ຈຶ່ງໄດ້ເກີດຄວາມໂມໂຫ ໂວຍວາຍ ເພາະຜູ້ກ່ຽວຫຼິ້ນກິນຟຸມເຟືອຍ ແລະ ເສບຢາເສບຕິດ, ຈຶ່ງໄດ້ຍ່າງເຂົ້າໄປຫານາງ ລີ ແລ້ວຈັບຄໍເສື້ອນາງ ລີ ພ້ອມທັງເວົ້າວ່າ ເອື້ອຍຄືບໍ່ໄປໜຶ້ງເຂົ້າ. ຫຼັງຈາກປະຄໍເສື້ອຜູ້ເປັນເອື້ອຍແລ້ວ, ຜູ້ກ່ຽວໄດ້ແລ່ນຈັບເອົາພ້າຮ້າງຢູ່ເຕົາໄຟ ໄປຟັນຄໍນາງ ລີ ຈຳນວນໜຶ່ງບາດ, ແຕ່ພ້າບໍ່ເຂົ້າ, ເຮັດໃຫ້ນາງ ລີ ບາດເຈັບເລັກນ້ອຍ. ຈາກນັ້ນນາງ ລີ ຈຶ່ງໄດ້ຮ້ອງຂຶ້ນ, ຜົວຂອງນາງ ລີ ຈຶ່ງແລ່ນເຂົ້າມາຊ່ວຍ. ຫຼັງຈາກນັ້ນທ້າວ ຫຳພອນ ຈຶ່ງໄດ້ເອົາຕົວຫຼົບໜີ, ທາງຄອບຄົວຈຶ່ງໄດ້ຊອກຫາຜູ້ກ່ຽວ, ໄດ້ພົບເຫັນຢູ່ໃນຫ້ອງນອນ. ຈາກນັ້ນນາງ ລີ ຈຶ່ງໄດ້ແຈ້ງຄະນະປົກຄອງບ້ານ ປະສານສົມທົບກັບເຈົ້າໜ້າທີ່ ປກສ ເມືອງສົບເບົາ ແຂວງຫົວພັນ ກັກຕົວຜູ້ກ່ຽວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງ